ຍັງມາຖາມເລື່ອງຄວາມລັກກ່ອນເນາະ. ໂດຍ. ກໍຊິໃຊ້ເວລາດົນບໍ່ ຖ້າເຈີແລ້ວ? ເຈີແລ້ວນີ້ບໍ ກໍແລ້ວແຕ່ຜູ້ວ່າ ອັນທີ່ວ່າລົມກັນເຂົ້າໃຈກັນເນາະ. ໂດຍ. ຖ້າວ່າຍອມຮັບວ່າ ຄືຜູ້ຍິງເຮົາມີພັນທະສ່ຳນີ້ ມີລູກຕິດສອງຄົນ ວ່າຮັບໄດ້ບໍ່? ໂດຍ. ຄັນຮັບໄດ້ກະຖືວ່າໂອເຄ. ຄືຂ້າພະເຈົ້າ. ໂດຍ ສະບາຍດີ. ສະບາຍດີ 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 ຄົນຜູ້ຈົບຜູ້ງາມ ພໍ່ແມ່ພີ່ນ້ອງເອີຍເນາະ. ໂດຍ ໂດຍ. ໂດຍ ກ່ອນອື່ນກໍຊິຂໍອະນຸຍາດຖາມຊື່ກ່ອນເດີ. ໂດຍ. ຊື່ຈັ່ງໃດເນາະ? ຊື່ສີ. ຊື່ສີ. ໂອ້ ສາວສີ ອາຍຸຈັກປີແລ້ວ ສາວສີ? 35 ປີນີ້. 35 ປີນີ້. ມີຄອບມີຄົວແລ້ວບໍ່? ເຄີຍມີແຕ່ກ່ອນຜ່ານມາ ແຕ່ວ່າດົນແລ້ວ. ໂອ້ ເຄີຍມີແຕ່ກ່ອນຜ່ານມາດົນແລ້ວ ກໍມີລູກນຳບໍ່? ມີລູກສອງຄົນ. ມີລູກສອງຄົນ. ໃຫຍ່ເບິດແລ້ວບໍ່ດຽວນີ້? ກຳລັງໃຫຍ່ ແຕ່ວ່າຍັງບໍ່ເຂົ້າທີ່ເຂົ້າທາງ ກໍຍັງເຊາະຢູ່ແບບນີ້ນະ. ໂດຍ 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 ໂດຍ. ມີລູກສອງຄົນ ຜູ້ຍິງຜູ້ຊາຍລູກ? ຜູ້ຍິງໜຶ່ງ ຊາຍໜຶ່ງ. ເປັນຈັ່ງໃດ ຄອບຄົວເປັນຈັ່ງໃດເນາະ? ຄອບຄົວກະແຕ່ກ່ອນຜ່ານມາກະບໍ່ເຂົ້າໃຈກັນ ແລ້ວກະແຕ່ຄາວໄວລຸ້ນເນາະ. ໂອ້ ມັນກະບໍ່ເຂົ້າໃຈກັນ ແລ້ວກະ ໂດຍ ໂດຍ ເວົ້າໃຈຮ້ອນ ແບບປຽບທຽບແບບນີ້ນະ ແລ້ວກະຢູ່ນຳກັນບໍ່ໄດ້. ໂດຍ ແລ້ວກະເລີຍວ່າແຍກທາງກັນມາຫຼາຍປີແລ້ວເດ້. ໂອ້ 10 ປາຍປີແລ້ວ. ໂອ້ 10 ປາຍປີແລ້ວ. ໂດຍ. 10 ກວ່າປີ. ຕອນນີ້ກໍຢູ່ກັບລູກສອງຄົນ ສາມຄົນ. ແມ່ນ ຢູ່ກັບລູກ. ລູກເປັນຫຍັງ ເຂົ້າໂຮງຮຽນບໍ່ຕອນນີ້? ອອກເບິດແລ້ວ ບໍ່ມີເງິນສົ່ງເດ້. ໂອ້ ບໍ່ມີເງິນສົ່ງຮຽນ ລູກກໍອອກ ໃຫ້ອອກ ຫາບໍ່ທັນເນາະ. ແມ່ນ ຫາບໍ່ທັນ. ເຮັດໄຮ່ເຮັດນາບໍ່ສາວສີ? ເຮັດ ເຮັດນາເຂົາເຈົ້າ. ໂອ້ ເຊົ່ານາເຂົາເຮັດ. ເຂົາບໍ່ແມ່ນນາເຈົ້າຂອງ. ແມ່ນ. ໄດ້ຫຼາຍບໍ່ເຂົ້າ? ໄດ້ຢູ່ 15 ສອບນີ້ແຫຼະ. ໂອ້ ພໍກິນບໍ່ສ່ຳ? ວ່າພໍກິນບໍ່ ກໍຊື້ກິນນຳ ແລ້ວກໍປະຢັດໄປນຳ ແລ້ວກໍຊື້ແດ່ ໂດຍ ສີເຂົ້າຕົວເອງກິນແດ່ ແລ້ວກໍພໍໃຊ້ກິນຢູ່ ແຕ່ວ່າເຮົາກໍຕ້ອງປະຢັດໄປນຳຫັ້ນແຫຼະ. ໂອ້ ປະຢັດໄປນຳເນາະ. ໂດຍ. ແມ່ນ ການທີ່ເຮົາກໍຕ້ອງງົດໃຫ້ມັນພໍໃຊ້ເນາະ. ແມ່ນ. ໜ້າທີ່ການງານຕອນນີ້ເດ້ສະ ສາວສີ? ໜ້າທີ່ການງານຕອນນີ້ກໍບໍ່ມີວຽກເຮັດເນາະ. ແລ້ວກໍລາງເທື່ອກໍໄປຮັບຈ້າງຍັດເສື່ອ. ໂອ້ ຍັດເສື່ອ. ແມ່ນ ນຳເຂົາ. ກໍວັນໜຶ່ງ ລາງເທື່ອກໍໄດ້ສອງເຄືອ ເຄືອໜຶ່ງກໍ ເຄືອໜຶ່ງ 15,000 ກີບເນາະ. ໂອ້ ມື້ໜຶ່ງກໍ 30,000 ຕໍ່ມື້. ຕໍ່ມື້. ແມ່ນ ພໍໄດ້ຊື້ໝາກເຜັດ ປາແດກ ແປ້ງນົວແຫຼະ. ໄດ້ບໍ່ສອງເຄືອມື້ໜຶ່ງ ໄດ້ບໍ່? ໄດ້ຢູ່ໃດ໋ ມື້ ໂອ້ ຕອນເຊົ້ານີ້ກໍເຄືອໜຶ່ງ ຕອນແລງນີ້ກໍເຄືອໜຶ່ງ. ສະແດງວ່າຍັດໄວເນາະ. ໂດຍ ໂດຍ. ເສື່ອແບບໃດ? ເສື່ອເປັນທ່ອນ ເສື່ອນອນ ເສື່ອນອນນີ້ແຫຼະ ເປັນພັບໆ ນີ້ບໍ່? ໄປຮັບຈ້າງເພິ່ນ. ໂອ້ ຫາກມີມື້ໃດບໍ່ໄດ້ໄປກໍ ມື້ນີ້ບໍ່ໄດ້ໄປເນາະ ມື້ນີ້. ໂດຍ ມື້ນີ້ບໍ່ໄດ້ໄປ. ແຕ່ທຸກມື້ເດ້ ສະເກົ້າໄປຄູ່ມື້ບໍ່? ລາງເທື່ອກໍມີເສື່ອໃຫ້ຍັດ. ໂອ້ ເພິ່ນກໍໃຫ້ຍັດ ບໍ່ມີກໍຖືວ່າໄປຫາຂຸດຫາເຂຍຫາຟືນ. ໂອ້ ຫາຟືນມາດັງໄຟ ໂດຍ ກອງໄຟ ໂດຍ ເພື່ອລໍຖ້າໃຫ້ມີງານເນາະ. ແມ່ນ. ຫາຟືນມາລໍຖ້າໃຫ້ມີງານ. ໂອ້ ຕັ້ງແຕ່ເລີກກັບແຟນມານີ້ເດ້ ສະເຄີຍມີຄົນມາຈີບມາລົມມາອ້ອນນັ້ນຢູ່ບໍ່? ມີບໍ່? ແບບວ່າກໍບໍ່ມີໃດ ເພາະວ່າ ບໍ່ມີ ຕັ້ງຕໍ່ແຕ່ລ້ຽງລູກ ໃສ່ໃຈລູກ ແລ້ວກໍ ແລ້ວກໍໂສດມານີ້ກໍຫຼາຍ ຕັ້ງແຕ່ປະກັນກັບຜົວມານີ້ກໍ ໂດຍ ໂດຍ ບໍ່ມີໃຜມາຈີບ. ໂດຍ ໂດຍ ຄິດ ຕົວເອງກໍຄິດຢູ່ວ່າ ຄິດວ່າຢາກຈະມີແບບອະໄລປະມານນີ້ ຄິດຢູ່ບໍ່? ຄິດຢາກມີແຟນໃໝ່ອະໄລປະມານນີ້ ຄິດຢູ່ບໍ່? ທຸກມື້ນີ້ລູກເລີ່ມໃຫຍ່ແລ້ວກໍຄິດຢາກມີ ໂອ້ ແຕ່ກີ້ຍັງວ່າພາລະລູກ ລ້ຽງລູກ ວ່າໃຜຊິມາລ້ຽງລູກນຳເຮົາຫັ້ນນະ. ແຕ່ເຄີຍວ່າ ໂດຍ ໂດຍ ໃນປັດຈຸບັນນີ້ອາຍຸ 35 ປີ ແລ້ວກໍຄິດຢາກມີຄູ່ຄອງ ຄິດຢາກມີຜູ້ມາປາກມາເວົ້າ ມາລົມ. ໂດຍ. ຄິດ ແລ້ວກໍຢາກມີຜູ້ຊວນຜູ້ຊ່ອຍຫັ້ນນະ. ແມ່ນ ແລ້ວກໍ ມີຜູ້ພາເຮັດພາຫາ. ແມ່ນຢູ່ ແມ່ນໆ ເພາະວ່າເຮົາກໍອາຍຸເລີ່ມແກ່ໂຕໄປ ແລ້ວເຮົາກໍຢາກມີຄູ່ຄອງບາດນີ້ ແຕ່ກີ້ຍັງວ່າຢ້ານເຂົາລັງກຽດລູກສອງຄົນເດ້. ໂດຍ ລູກສອງຄົນ ບາດນີ້ເລີ່ມວ່າລູກກະເລີ່ມໃຫຍ່ຂຶ້ນມາແລ້ວ ບໍ່ໜັກປານໃດ ແລ້ວກະຢາກມີຄູ່ຄອງ. ໂອ້. ແຕ່ກີ້ຢ້ານເຂົາລຳຄົງລຳຄານວ່າເຮົາມີລູກຕິດ ຢ້ານເຂົາວ່າເຮົາມີພັນທະ. ໂດຍ ໂດຍ ໂດຍ. ບາດນີ້ລູກໃຫຍ່ ຂຶ້ນມາແລ້ວບໍ່ສໍ້ ກະວ່າບໍ່ໃຫ້ແອວ ແລ້ວກະຢາກມີຄູ່ຄອງ. ເຈົ້າ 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 ກໍຍັງບໍ່ເຈີເນາະ. ແມ່ນ ຍັງບໍ່ເຈີ ເປັນຈັ່ງໃດ ຫົວໃຈວ່າງ? ໂດຍ ຍັງວ່າງ ໂອ້ ຫົວໃຈ ຍັງວ່າງ ກໍຄືໝາຍເຖິງວ່າທີ່ມາຖ່າຍທຳລົງໄປນີ້ ກໍຢາກເປີດໃຈນຳບໍ່? ແມ່ນ ເປີດໃຈນຳແຫຼະ. ເປີດໃຈຫາຄົນຄຸຍ. ແມ່ນ. ຄົນທີ່ຮັກແທ້ວ່າຊັ້ນຊະເນາະ. ໂດຍ. ສະເປັກຂອງສາວສີຈັ່ງໃດເນາະ ສາວສີ ປະມານ ສະເປັກນີ້ບໍ່? ໂດຍ. ກໍບໍ່ເຕ້ຍ ກໍບໍ່ສູງ ກໍຂໍແຕ່ວ່າຈິດໃຈດີ. ໂດຍ. ມີໃຈເມດຕາ ມີໃຈແບບວ່າ ອຸດົມບູນສູນງາມຫັ້ນນະ ແບບວ່າໃຈບຸນສູນງາມຫັ້ນນີ້ນະ. ໂດຍ ໂດຍ ໂດຍ. ຂໍແຕ່ວ່າບໍ່ມີໃຈລັກໃຈໂລບຫັ້ນນະ. ບໍ່ລັກບໍ່ໂລບໃຜ. ໂດຍ ໂດຍ ໂດຍ. ຂໍແຕ່ວ່າສັດຊື່ ສັດຊື່. ຄັນວ່າມາກໍຄືມາ. ແມ່ນ ບໍ່ມາກໍຄືບໍ່ມາ ບໍ່ໃຫ້ຕົວະ. ແມ່ນຢູ່. ມັກຄົນແບບນີ້. ມັກຄົນຮັກແທ້ເນາະ ຄົນຮັກຈິງເນາະ. ແມ່ນ. ຖ້າວ່າມີທັງໜຸ່ມໄທ ໜຸ່ມລາວກໍແລ້ວແຕ່ເນາະ ຖ້າເພິ່ນ ແມ່ນ ມັກຮັກ ຖ້າເພິ່ນຢາກເອົາໄປຢູ່ນຳເດ້ ສາວສີ ໄປນຳເພິ່ນໄດ້ບໍ່? ກໍໄປ ໄປໄດ້. ແມ່ນ. ຄັນວ່າເຮັດວຽກເຮັດງານກໍບໍ່ຕິ ບໍ່ຕິວຽກຕິງານ. ໂດຍ ໂດຍ ໂດຍ. ເຖົ້າອາຍຸປະມານເທົ່າໃດເນາະ ເພິ່ນຊິຮັບເພິ່ນໄດ້ເນາະ ສາວສີ? ແບບວ່າຂໍແຕ່ວ່າ ຄືເວົ້າແຫຼະ ເຖົ້າຫຼືໜຸ່ມກໍບໍ່ຕິ ຄັນຂໍພຽງແຕ່ວ່າໃຈບຸນສຸນທານ. ໃຈບຸນສຸນທານ ເຖົ້າໜຸ່ມກໍບໍ່ຕິເນາະ. ແມ່ນໆ. ຂໍໃຫ້ຮັກແທ້ ຫຼືວ່າໃຈບຸນສຸນທານ. ແມ່ນ ໃຫ້ມີຜູ້ສ້າງສານຳຫັ້ນນະ. ເປັນຈັ່ງໃດ ບ່ອນຢູ່ບ່ອນເຊົາເດ້ ສາວສີ? ກໍອັນນີ້ແຫຼະນີ້ ເສົານີ້ກໍຍັງບໍ່ໄດ້ຕັ້ງ ບໍ່ມີເງິນ. ໂອ້ ຫາເງິນຢູ່ ຄືເວົ້າແຫຼະ ຍັດເສື້ອກໍ ໂດຍ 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 ວັນລະ 30 ພັນ. ບັດນີ້ ໂດຍ ມັນກໍຍັງບໍ່ພໍ ແຕ່ຍໍເສົານີ້ແຫຼະ ເຮົາກັບຜູ້ຍິງຜູ້ດຽວເນາະ. ແມ່ນຢູ່. ໂອ້ ເຮັດຫຍັງກໍບໍ່ໄດ້ ຊິຍໍອັນນີ້ກໍບໍ່ໄດ້ແຫຼະບັດນີ້. ກໍຈັ່ງວ່າຫາຄູ່. ໂດຍ ໂດຍ ໂດຍ. ເສົານີ້ຊື້ມາແລ້ວເນາະ. ແມ່ນ. ມີເສົາ ຊື້ເສົາເກົ່າເຂົາຕົວນີ້. ແມ່ນ ເສົາເກົ່າເພິ່ນມ້າງ ມ້າງເຮືອນເກົ່າເພິ່ນແຫຼະ ຂໍຊື້ນຳເພິ່ນ. ໂອ້ ໂດຍ ເພິ່ນກໍເລີຍວ່າ ແບບວ່າໃຫ້ແດ່ ແບບວ່າ ກໍບໍ່ໄດ້ວ່າເພິ່ນເອົາເຕັມລາຄົງລາຄາບໍ່ ຕ່າງເພິ່ນໃຫ້ ຕ່າງເພິ່ນຊ່ວຍເຫຼືອ. ໂດຍ ໂດຍ. ກໍບໍ່ຫຼາຍດອກ 4-5 ແສນນີ້ແຫຼະ. 4-5 ແສນເນາະ ເສົາ. ແມ່ນ ມີຈັກເສົາ? 12 ເສົາ ແຕ່ວ່າບໍ່ມີປັນຍາຕັ້ງແຫຼະບາດນີ້ ເພາະວ່າບໍ່ມີເງິນຕັ້ງນີ້. ແມ່ນຢູ່. ຍັງເນາະ ຄືຂາວມັນສັງກະສອກກະສີເດ້. ຍັງຫຼາຍຢ່າງ. ແມ່ນ. ປັດຈຸບັນໄດ້ສະ ຢູ່ໃສເນາະ ປັດຈຸບັນ? ອາໄສຢູ່ຕູບຂອງຄົນເຮືອນໃກ້. ໂອ້ ເພິ່ນໃຫ້ຢູ່ ເພິ່ນອີ່ຕົນແມ່ຮ້າງແມ່ນາງໝ້າຍ. ຢູ່ກັບລູກບໍ່ເຈົ້ານະ? ແມ່ນ ຢູ່ກັບລູກ. ພໍ່ແມ່ເດ້? ພໍ່ແມ່ເພິ່ນກໍເສຍໄປໝົດແລ້ວ. ໂອ້ ເສຍໄປໝົດແລ້ວ. ໂດຍ. ພີ່ນ້ອງກໍຕ່າງຄົນຕ່າງມີຄອບຄົວ. ແມ່ນ. ພີ່ນ້ອງກໍໄປໃຜໄປມັນ ບໍ່ຮູ້ຈັກຂ່າວເລີຍດຽວນີ້. ໂດຍ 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 ໂດຍ. ພີ່ນ້ອງເອີຍເນາະ ທາງສາວສີເພິ່ນ ພໍ່ແມ່ພີ່ນ້ອງ ຕອນນີ້ກໍຊື້ເສົາມາ 12 ເສົາ ແຕ່ກໍນອນໄວ້ຊື່ໆ. ແມ່ນ. ນອນໄວ້ໄດ້ຈັກປີແລ້ວເດ້ ຈະວ່າຊິຫຼອກລ້ອຍບໍ່ແລ້ວ? ປີໜຶ່ງແລ້ວເດ້ ປີປາຍແລ້ວເດ້. ໂອ້ ປີໜຶ່ງ ແຂ່ງຝົນມາແລ້ວເນາະ. ແມ່ນ ແຂ່ງຝົນມາເປັນປີ ແບບນີ້ແຫຼະດອກ. ແຕ່ວ່າຊື້ເສົາມືສອງເນາະ. ແມ່ນ. ເພິ່ນກໍໃຫ້ ເພິ່ນກໍ ອີ່ຕົ້ນລະເພິ່ນກໍໃຫ້ ເພິ່ນກໍຫຼຸດໃຫ້ ເພິ່ນກໍຕັ້ງໃຫ້ເລີຍ. ໂດຍ ເພິ່ນວ່າແມ່ຮ້າງນາງໝ້າຍ. ໂດຍ ໂດຍ. ກໍເລີຍວ່າ ຖ້າວ່າ ຂອບມຸກຂອບໃຈວ່າ ຖ້າຊິປຸກນີ້ ປຸກເປັນທີ່ຂອງຕົວເອງບໍ່ ຫຼືວ່າແນວໃດ? ແມ່ນ ທີ່ຂອງຂ້າພະເຈົ້າເອງຫັ້ນແຫຼະ. ທີ່ຂອງສາວສີເອງເນາະ. ໂດຍ. ໂດຍ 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 ໂດຍ. ຫາກແຕ່ວ່າມີທີ່ປຸກແລ້ວ ມີທີ່ປູກແລ້ວ ແຕ່ວ່າບໍ່ມີອຸປະກອນຊື່ໆເນາະ. ແມ່ນ. ອຸປະກອນກໍໝາຍເຖິງວ່າເຄື່ອງເຮືອນ ໄມ້ຄືໄມ້ຄາງ ມັນບໍ່ມີເງິນຊື້ນີ້ແຫຼະ. ໂອ້ ໂດຍ ໂດຍ ເປັນກຳລັງໃຈໃຫ້ເດີ ສາວສີເດີ. ໂດຍ ໂດຍ. ຂໍໃຫ້ສູ້ໆຕໍ່ໄປເນາະ. ໂດຍ ໂດຍ. ກະຍັງມາຖາມເລື່ອງຄວາມລັກກ່ອນເນາະ. ໂດຍ. ກະຊິໃຊ້ເວລາດົນບໍ່ ຖ້າເຈີແລ້ວ? ເຈີແລ້ວນີ້ບໍ ກະແລ້ວແຕ່ຜູ້ວ່າ ອັນທີ່ວ່າລົມກັນເຂົ້າໃຈກັນເນາະ. ໂດຍ. ຖ້າວ່າຍອມຮັບວ່າ ຄືຜູ້ຍິງເຮົາມີພັນທະສ່ຳນີ້ ມີລູກຕິດສອງຄົນ ວ່າຮັບໄດ້ບໍ່? ໂດຍ. ຄັນຮັບໄດ້ກະຖືວ່າໂອເຄ. ຄືຂ້າພະເຈົ້ານີ້ກະບໍ່ໄດ້ຕິບໍ່ໄດ້ຫິ ເພາະວ່າອາຍຸເຮົາກໍ 30 ປາຍປີແລ້ວ 35 ປີແລ້ວເນາະ. ສ່ຳນີ້ເຮົາກໍເລີ່ມວ່າອົດທົນກັນໄດ້ແລ້ວ ໜັກຫຼືເບົາ ເອົາງ່າຍກໍເຮົາກໍຕ້ອງອົດຕ້ອງທົນ ການເວົ້າການວ່າກັນ. ເຮົາກໍບໍ່ໃຈຮ້ອນ. ໂດຍ ໂດຍ. ຕ້ອງຮັບຟັງວ່າ ສິ່ງທຸກຢ່າງ ເຫດຜົນມັນເປັນແບບໃດ ເຮົາກໍຕ້ອງຮັບຟັງ ບໍ່ແມ່ນວ່າຊິເອົາແຕ່ໃຈຕົວເອງ ຄືໄວລຸ້ນແຕ່ກີ້ເນາະ. ແມ່ນໆ. ຄູ່ມື້ນີ້ເຮົາກໍແກ່ໂຕສ່ຳນີ້ແລ້ວ ແບບກາງຄົນສ່ຳນີ້ແລ້ວ ເຮົາກໍຕ້ອງຮູ້ເຫດແລະຜົນ. ໂດຍ. ເຮົາກໍຕ້ອງຮັບຮູ້ ສິ່ງທີ່ຢາກໄດ້ໃນໃຈຕອນນີ້ສຸດໆ ນີ້ກໍຄືແມ່ນຫຍັງເນາະ ສາວສີ? ຄືວ່າຢາກຕັ້ງຕູບຕັ້ງຜາມຂຶ້ນນີ້ແລ້ວ. ໂອ້ ຢາກຕັ້ງຕູບຕັ້ງຜາມ ກໍໝາຍເຖິງວ່າຕັ້ງເຮືອນກໍແມ່ນເນາະ. ແມ່ນ. ໂອ້ ຕອນນີ້ອາໄສຢູ່ ພໍ່ແມ່ພີ່ນ້ອງເອີຍ. ແມ່ນໆ. ເຮັດໄຮ່ເຮັດນາກໍໄດ້ເຂົ້າບໍ່ໄດ້ເນາະ ເອື້ອຍເນາະ. ແມ່ນ. ຈັ່ງໃດກໍຊິບໍ່ລົບກວນເວລາແລ້ວເນາະ. ໂດຍໆ. ກໍຊິຂໍໃຫ້ແຕ່ສົມຫວັງ ຫຼືວ່າສິ່ງທີ່ຄິດຫຍັງກໍຂໍໃຫ້ລາບລື່ນຊະເນາະ. ແມ່ນ. ໂດຍ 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 ໂດຍ. ປຸກເຮືອນ ຕອນນີ້ກໍປຸກເຮືອນ. ອັນນີ້ບໍ່ເສົາ ຂໍອະນຸຍາດເບິ່ງເດີ. ແມ່ນໆ. ອະນຸຍາດເບິ່ງເສົາເພິ່ນ ພໍ່ແມ່ພີ່ນ້ອງ. ນີ້ນະ ສາວສີເພິ່ນ ຫາກໍໄດ້ແຕ່ເສົາ ພໍ່ແມ່ພີ່ນ້ອງ. ໄດ້ເສົາເກົ່າເນາະ ເສົາເກົ່າເນາະ ເສົາມືສອງ ພໍ່ແມ່ພີ່ນ້ອງເອີຍ. ເພິ່ນຢາກຕັ້ງເຮືອນ ພໍ່ແມ່ພີ່ນ້ອງເອີຍ. ແຕ່ຈັ່ງໃດຊີວິດຂອງສາວແມ່ຮ້າງ ພໍ່ແມ່ພີ່ນ້ອງ ແມ່ຮ້າງແມ່ໝ້າຍເນາະ ກໍລຳພັງທີ່ເປັນແມ່ລູກດ່ຽວເນາະ ລ້ຽງດ່ຽວວ່າຊັ້ນຊະເນາະ. ແມ່ນ. ເປັນແມ່ລ້ຽງດ່ຽວ. ອັນນີ້ແຫຼະນີ້ ອັນເຕັງໄວ້ແລ້ວກະຢ້ານປວກກິນເດ້ ຢ້ານອັນ ໂດຍ ໂດຍ ໂດຍ. ທີ່ດິນກໍຊື້ຢູ່ປະມານນີ້ ທີ່ດິນເນາະ. ແມ່ນ. ທີ່ດິນເປັນດິນນາບໍ່ ຫຼືວ່າດິນຊື້ ເຂົາໄດ້ ອັນນີ້ແຕ່ຄ່າໜີ້ໄປນີ້. ຊື້ໃໝ່ບໍ່ ຫຼືວ່າດິນນາ? ອັນເພິ່ນປັນໃຫ້ອັນນີ້ຫາ ໂອ້ ປັນໃຫ້ປຸກຢູ່. ໂອ້ ເພິ່ນປັນໃຫ້ປຸກຢູ່. ແມ່ນ. ແຕ່ກໍພໍດີລົມແຕ່ ລົມແຕ່ນີ້ແຫຼະນີ້. ໂອ້ ລົມແຕ່ກະທ່ອມໃນເສົາຫຼັກ ແມ່ນ ຫຼັກຕົວນີ້ມານີ້ຕິ. ແມ່ນນີ້ເດ້. ໂດຍ ໂດຍ ໂດຍ. ຮອດໜອງບໍ່? ຮອດບໍ່ໜອງ? ບໍ່ຮອດ. ປະມານຕົວນັ້ນແລ້ວກໍພຸ້ນ. ໂອ້ ແລ້ວກໍລົງລຸ່ມກົກຫຼັກໄຜ່. ໂອ້ ໂດຍ ໂດຍ ພໍ່ແມ່ພີ່ນ້ອງ ມັນມີໜອງລອບເນາະ. ແມ່ນ. ກໍຄືວ່າຢູ່ຈຸດກາງ ພໍ່ແມ່ພີ່ນ້ອງນີ້. ຜູ້ຫຼັກມັນແມ່ນ. FC ຂອງເຮົາ ຖ້າພໍ່ແມ່ພີ່ນ້ອງທ່ານໃດສົນໃຈເນາະ ຢາກຈະຊ່ອຍເຫຼືອທັງຄອບຄົວຂອງສາວສີເພິ່ນ ພໍ່ແມ່ພີ່ນ້ອງເອີຍ ສາວສີ ສີເສີຍໆບໍ່? ສີນະຄອນ. ສີນະຄອນ ພໍ່ແມ່ພີ່ນ້ອງເອີຍ ສາວໄວ 35 ປີເນາະ ແມ່ຮ້າງລູກສອງ ພໍ່ແມ່ພີ່ນ້ອງເອີຍ ກະຕິດຕໍ່ມາທາງຊ່ອງບ່າວບຸນຈັນ Channel ໄດ້ ພໍ່ແມ່ພີ່ນ້ອງເອີຍ. ໂດຍ ຂອບອົກຂອບໃຈເດີ ຄັນວ່າ ຈະເປັນສະພານຮັກ ຫຼືວ່າສະພານບຸນໃຫ້ກໍໄດ້ ແມ່ນ ພໍ່ແມ່ພີ່ນ້ອງເນາະ. ໂດຍ ທາງນີ້ກໍທາງນ້ອງເພິ່ນນີ້ກໍຢາກຕັ້ງຕູບວ່າຊັ້ນຊະ ແຕ່ຍັງບໍ່ມີງົບ ຍັງບໍ່ມີໄມ້ເນາະ ຍັງບໍ່ມີຫຍັງເລີຍເນາະ. ໄມ້ຂາວໄມ້ຄືມັນ. ໂອ້ ເຮັດພໍໄດ້ຢູ່ວ່າຊັ້ນຊະ. ແມ່ນ ເຮັດພໍໄດ້ຢູ່. ໂອ້ ໂດຍ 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 ໂດຍ. ໂອເຄ ໂອເຄ ບໍ່ມີຫຍັງຫຼາຍເນາະ ກໍຊິໄດ້ລ່ຳລາຕອນນີ້ເລີຍເນາະ. ສະບາຍດີ ສະບາຍດີ. ບໍ່ມີຫຍັງຫຼາຍ ບໍ່ມີຫຍັງຝາກຫຼາຍເນາະ ຊິໄດ້ໃຫ້ເງິນ 20,000 ກີບນະ. ໂດຍ ຂອບອົກຂອບໃຈເດີ ສາທຸ ຝາກເນື້ອຝາກຕົວນຳພີ່ນຳນ້ອງ. ໂອ້ຍ ຄັນວ່າແບບໃດກະຢ່າ ເນື້ອຄູ່ຊິມາແບບໃດກະຢ່າ ຂ້ານ້ອຍກະຊິຂໍຮັບເອົາ ຮັບຈັບເອົາ. ໂດຍ ໂດຍ ຊິມາເຖົ້າມາຫຍັງ ຝາກເນື້ອຝາກຕົວ ຝາກມົກຝາກໃຈນຳພີ່ນຳນ້ອງຫັ້ນແຫຼະ. ຄັນວ່າເຫັນຄລິບຂອງຜູ້ຂ້າກະຂໍໃຫ້ອະນຸໂມທະນານຳ ແລ້ວກະໃຫ້ຖືກມົກຖືກໃຈເດີ ຝາກເນື້ອຝາກຕົວນຳ FC ທັງຫຼາຍ. ໂດຍ ຂອບອົກຂອບໃຈຫຼາຍໆ.